ຂ້ອຍຊິຕຳເຂົ້າປຸ້ນ ຊິຕຳເຂົ້າປຸ້ນ. ນີ້ບໍ່? ໂອ້ ນີ້ຊ່ອງນ້ອງນ້ຳເດີພີ່ນ້ອງເດີເນາະ ນ້ອງນ້ຳສາວລາວ. ນີ້ເປັນຊ່ອງນ້ອງລານ້ອຍເດີ ຝາກຕິດຕາມແດ່ເດີພີ່ນ້ອງ. ໃສ່ຊູລົດເຍອະຈັງ. ໃສ່ໜ້ອຍແຊບໜ້ອຍຊິ. ແມ່ນ ໃສ່ ຫຼາຍ. ເປັນຄລິບລຸງໜວດກະຝາກຕິດຕາມນ້ອງລານ້ອຍກັບນ້ອງນ້ຳແດ່ເດີ. ໜູລາມານຳ. ໜູລາຄາເຝົ້າເຮືອນ. ແມ່ນບໍ່? ໂດຍ ຢ້ານເຂົາລັກສົມບັດ. ແມ່ນບໍ່? ອ່ະ ພີ່ນ້ອງເນາະ ວັນນີ້ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບເຈີກັນກັບຊ່ອງຢູທູບລຸງໜວດໃນຄລິບນີ້ເນາະ ພີ່ນ້ອງເນາະ. ກະມາສະຖານທີ່ ກະແປກບໍ່? ກະບໍ່ແປກດອກ ພີ່ນ້ອງເນາະ ກະເຄີຍມາຢູ່ແລ້ວແຫຼະເນາະ ພີ່ນ້ອງເນາະ ແຕ່ວ່ານານພໍສົມຄວນເນາະ ພີ່ນ້ອງເນາະ ທີ່ໜວດຈະໄດ້ເຂົ້າມາຫາເພິ່ນ ພີ່ນ້ອງເອີຍເນາະ. ກໍຖືວ່າດົນເດ້ພີ່ນ້ອງ ເກືອບປີ ຫຼືວ່າເປັນປີໄດ້ແຫຼະພີ່ນ້ອງເນາະ ທີ່ລຸງໜວດໄດ້ມາຫາທາງນ້ອງນະ ນ້ອງນ້ຳເພິ່ນ ກໍຕັ້ງແຕ່ເພິ່ນຊື້ລົດໃໝ່ເນາະ ພີ່ນ້ອງເນາະ. ໜວດກໍມີໂອກາດໄດ້ເຂົ້າມາຢ້ຽມມາຢາມນ້ອງເພິ່ນເນາະ ພີ່ນ້ອງເນາະ. ມື້ນີ້ກໍເລີຍມີໂອກາດມາຢ້ຽມມາຢາມເນາະ ມາຖາມໄຖ່ເພິ່ນວ່າຊັ້ນ. ກໍຄືຈັ່ງວ່າເຫັນເປັນຢູທູບເນາະ ດຽວນີ້ເນາະ ເປັນຢູທູບເບີວ່າຊັ້ນເນາະ ໜ້າໃໝ່ວ່າຊັ້ນ ພີ່ນ້ອງເອີຍ. ຄືເຮົາເປັນຜູ້ສາວເດ້ ຢູທູບເບີເດ້ພີ່ນ້ອງເດີ ນ້ອງນ້ຳເນາະ ພີ່ນ້ອງເນາະ. ມາອັບເດດນ້ອງນ້ຳເພິ່ນ. ເອົ້າ ບາດນີ້ມາກັບພໍດີຫຼານ້ອຍມາເລີຍບາດນີ້. ໂອ້ ຢູທູບເບີສອງຄົນມານຳກັນລະນະ ພີ່ນ້ອງເນາະ. ດຽວກໍຖາມໄຖ່ສະແດງຄວາມຍິນດີນຳນ້ອງເພິ່ນເນາະ. ເອົາ ອຶບ ຍູ້ມາບາດນີ້ ເອົາມາກີ້ເກືອບລົ້ມເລີຍເນາະ. ມື່ນ ມື່ນອີ່ຫຼີເດ້ພີ່ນ້ອງເອີຍ. ເພາະວ່າຊິກິນ ເອີຍ ຢຸບ ຢຸບ ຢ່າດີ້ນກົນຢູ່ນີ້ຫຼາຍໜ້ອຍເອີຍ ຫຼາເອີຍ. ໂດຍ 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 ຜູ້ສາວຢູທູບເບີພີ່ນ້ອງເອີຍ. ຢູທູບເບີບໍ່ດັງ. ບໍ່ດັງນີ້ໃດ ເຫັນດັງຢູ່ເນາະ. ໂດຍ ໂອ້ ພີ່ນ້ອງເອີຍ ພີ່ນ້ອງ ມາພໍດີເຈີກັນເລີຍສອງຄົນ ພີ່ນ້ອງເອີຍ. ຮູ້ວ່ານ້ອງນ້ຳເຮັດຫຍັງເນາະ. ເປັນຫຍັງ? ເຮົາຂຶ້ນມາກິນດິນ ສົມມຸດວ່າລົ້ມນະຮະ. ໄປຮອດນີ້. ຮະ? ສະບາຍດີ. ໂດຍ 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 ສະບາຍດີ. ຈາກວ່າເພິ່ນນະ ມຶງໄປເລີຍ ລຸງໄປໄທກັນເດີ. ຫຍັງ ຊິໄປພາກັນໄປຖ່າຍຄລິບບໍ່? ບໍ່ ເຮົາຊວນນ້ອງນ້ຳຖ່າຍຄລິບ ຕາມພໍດີມາພໍ້ລຸງ. ແຕ່ເຮົາຖ່າຍກ່ອນຊະເນາະ ພີ່ນ້ອງ. ເປັນຈັ່ງໃດ ເຮັດຫຍັງກິນບາດນີ້? ວ່າຊິຕຳເຂົ້າປຸ້ນ. ຊິຕຳເຂົ້າປຸ້ນ. ກິນຢູ່ຄັນມັນຫຼາຍ. ດີໂຊກໝານລຸງໜວດມື້ນີ້. ຄຳໜ້ອຍເຮົາກໍບໍ່ກ້າກິນເດ້ ຈະບໍ່ພໍກິນ. ເນາະ ແມ່ນບໍ່? ຜູ້ນ້ອຍໆກໍພໍ. ກໍວ່າກັນເນາະ ເທິງເຮືອນພຸ້ນນະ. ອໍ ມາເດີພີ່ນ້ອງເດີ ຂໍອະນຸຍາດຂຶ້ນເຮືອນນ້ອງກ່ອນ. ແຕ່ວ່ານານພໍສົມຄວນໄດ໋ ລຸງໜວດບໍ່ໄດ້ຂຶ້ນມາຢ້ຽມມາຢາມນີ້ເນາະ. ໂອ້ ນ້ອງໄມ້ ນ້ອງທາຍຢູ່ພີ້ອີກ. ໂດຍ ໂດຍ ໂດຍ. ໂອ້ ໂອ້ ອັນນີ້ນ້ອງເຮງ. ບໍ່ແມ່ນ ບໍ່ແມ່ນ ນ້ອງເພັນ. ລືມໄປແລ້ວເນາະ. ລືມ ຂໍໂທດຂໍອະໄພພີ່ນ້ອງ ລືມອີ່ຫຼີເດ້. ກຳລັງຊິຕົ້ມຕີນໄກ່. ຍັງບໍ່ໄດ້ມີອັນນັ້ນບໍ່ນີ້ນະ? ອັນນີ້ມັນໄປໃສນະ? ມັນຍັງຫຼຸດແລ້ວ. ໂອ້ ເອົາເອີຍ ມັນໄປທ່ຽວແລ້ວລຸງ. ໄປທ່ຽວ. ໂອ້ ໄປຫຼົງຈັບເດ້ເຮີ້ຍ. ໂອ້ ໂອ້ ລົມແຮງອີ່ຫຼີເນາະລຸງ. ປ້າ ພາຍຸເຂົ້າພີ່ນ້ອງເອີຍ. ເອີບ ບາດເຮືອນນ້ອງນ້ຳເພໂລດ. ຜ້າໃບເຈົ້າເລີຍຊິເພ. ພາກັນຕຳເຂົ້າປຸ້ນ. ແມ່ນ ນັດກັນຕຳເຂົ້າປຸ້ນເດ້. ເຈົ້າ ເຈົ້າກໍຖ່າຍໄວ້ແລ້ວ ຊິເປັນຫຍັງ? ບໍ່ ຂ້ອຍນັ້ນກ່ອນ ຂ້ອຍ ວ່າ ໂດຍ ຂ້ອຍບໍ່ເປັນເວົ້າ. ບໍ່ເປັນເວົ້ານີ້ໄດ໋. ຂ້ອຍຖ່າຍໄປນຳ ຜົວໄປນຳເດ້. ໃຜກໍໄດ້ຕິດໂລດນະ ຕິດໄມກ່ອນ. ຂ້ອຍຍ່າງໄປເອົານັ້ນໄປ. ເລີຍ ຂຶ້ນມາແຕ່ດົນເນາະ ເຮົາກໍໄດ້ບໍ່ໄດ້ພໍ້ກັນດົນເຕີບເດ້. ຝາກ FC ຕິດຕາມຊ່ອງໃໝ່ລະນ້ອຍກັບນ້ອງນ້ຳເດີ. ຊື່ຊ່ອງວ່າໃດ? ລານ້ອຍຊາວລາວ. ລານ້ອຍຊາວລາວ. ໂດຍ ນ້ອງນ້ຳເດ້ຊະ? ນ້ອງນ້ຳຊາວລາວ. ແມ່ນ ໂອ້ ເພິ່ນຢູທູບເບີໜ້າໃໝ່ເດີພີ່ນ້ອງເດີ ຝາກຕິດຕາມທາງນ້ອງເພິ່ນ. ໃສ່ເບິ່ງເດີ ໂຊເບິ່ງດູຫາ. ຝາກກ່ອນ ບໍ່ມີສັນຍານ. ຕະຫຼອດຢູ່ລະ. ນີ້ບໍ່? ໂອ້ ນີ້ຊ່ອງນ້ອງນ້ຳເດີພີ່ນ້ອງເດີເນາະ ນ້ອງນ້ຳສາວລາວ. ນີ້ເປັນຊ່ອງນ້ອງລານ້ອຍເດີ ຝາກຕິດຕາມແດ່ເດີພີ່ນ້ອງ. ຕອນນີ້ຜ່ານແລ້ວບໍ່ ຫຼືວ່າຈັ່ງໃດ? ຍັງບໍ່ໄດ້ຜ່ານເລີຍ. ຍັງບໍ່? ອາກະຊິມື້ຫ້າມື້ນີ້. ໂອ້ ຫ້າມື້ນີ້ເນາະ. ຫ້າມື້ນີ້. ໂດຍ. ໂອ້ ຫ້າມື້ກໍຜູ້ຕິດຕາມໄດ້ເປັນພັນ ສອງພັນ ເປັນພັນເດ້. ໂດຍ. ໂອ້ ເກັ່ງອີ່ຫຼີ. ມາກັດລະເຈີເລີຍ ມາກັດລະເຈີ. ຍັງບໍ່ໄດ້ມີໄມມີຫຍັງບໍ່? ບໍ່ມີ ບໍ່ມີຫຍັງ. ບໍ່ມີໄມເນາະ. ໂດຍ ຂະໜາດໂທລະສັບກະດິ່ງຕະຫຼອດທາງ. ເຫັນທາງອັນນ່າ FC ເພິ່ນຄອມເມັນມາຫາໜວດຢູ່ວ່າ ນ້ອງເພິ່ນເຮັດຢູທູບມີໄມແລ້ວບໍ່ ວ່າຊັ້ນເນາະ. ແມ່ນ ເວລານ້ອງເພິ່ນເວົ້າໄປແລ້ວ ສຽງມັນບໍ່ຄ່ອຍໄດ້ຍິນເພິ່ນວ່າ. ແມ່ນ ບໍ່ຄ່ອຍໄດ້ຍິນປານໃດ. ສຽງຂ້ອຍເຕັກຕະກີ້ນັ້ນຄ່ອຍດີ. ສຽງເຈົ້າເຕັກແລ້ວ. ຄື FC ຮູ້ນັ້ນ ຊິຮູ້ນັ້ນແຫຼະ ຕະກີ້ນັ້ນທີມງານຖ່າຍນັ້ນກະບໍ່ໄດ້ດັງປານໃດສຽງເນາະ. ໂອ້ຍ ຕະກີ້ນັ້ນຈົນແຍງຫູໃສ່ເນາະ. ແມ່ນ ດຽວນີ້ຄະແນນໄດ້ໜຶ່ງແລ້ວ. ຈົນແຍງຫູແບບນີ້ຈົນພັງເນາະ ຈົນອັນນັ້ນ. ຕື່ນເຕັ້ນແລ້ວ. ຢູທູບເບີຄົນໃໝ່. ຢູທູບເບີ ສາວຢູທູບເບີຄົນໃໝ່ພີ່ນ້ອງເອີຍ ສາວລາວເທິງເນາະ. ວ່າຊິລອດຫຼືຊິລ່ວງ? ຊິລອດ ຊິລອດ ຊິລ່ວງ. ຢ້ານມັນລ່ວງ. ຢ້ານມັນລ່ວງ. ໂອ້ຍ ຢ້ານດອກ ຂ້ອຍໃກ້ຊິຜ່ານນີ້ເດ້. ໂດຍ ສາທຸ. ເນາະ ຢູ່ດີມີແຮງຄືເກົ່າເນາະ. ໂດຍ. ດີມີແຮງຄືເກົ່າ ມາມື້ນີ້ງາມກວ່າເກົ່າເນາະ ແຕ່ລະຄົນພີ່ນ້ອງ. ບໍ່ມີເງິນຄ່າຍອງເດ້ລູກ. ບໍ່ມີບໍ່? ໂອ້ຍ ບໍ່ມີກໍຊິອັນ ເອົາຕຳເຂົ້າປຸ້ນເຈົ້າແລ້ວມາກິນ. ແມ່ນບໍ່? ຄ່າຍອງຕຳເຂົ້າປຸ້ນນະ. ຄ່າຍອງຕຳເຂົ້າປຸ້ນເດີພີ່ນ້ອງເດີ. ເພິ່ນຕຳບໍ່ແຊບເດ້. ຕຳບໍ່ແຊບ. ຕຳບໍ່ແຊບບໍ່? ບໍ່ແຊບເຮົາກໍບອກວ່າແລ້ວ ບອກວ່າຕຳບໍ່ແຊບ. ລຸງຫຼອດເປັນຄົນຕົງເດ້. ລຸງຫຼອດບໍ່ໄດ້ເວົ້າວ່າບໍ່ແຊບ ຫຼືເວົ້າວ່າແຊບ ລຸງຫຼອດບໍ່ເວົ້າເດ້. ໂດຍ. ເພາະວ່າຖ້າເຮົາບໍ່ເວົ້າແລ້ວ ມັນຊິບໍ່ປັບປຸງສີມື. ແມ່ນ. ເຮົາຕ້ອງບອກເດ້. ໂດຍ. ຖ້າວ່າບໍ່ແຊບກໍບອກວ່າແຊບ ເພິ່ນກໍເຮັດແຕ່ລົດຊາດເດີມໆ. ແມ່ນ. ແມ່ນບໍ່? ໂດຍ. ເຮົາຕ້ອງບອກເພິ່ນວ່າ ມັນບໍ່ແຊບເດີ ຂາດໂນ່ນນີ້ນັ້ນ ເພິ່ນຈະໄດ້ປັບປຸງສີມືໄດ້ຕໍ່ໄປ. ໂດຍ. ຝົນຕົກນີ້ຍາກເນາະ ທີມງານຊິໄປຖ່າຍຢູ່ໃສກໍຍາກເນາະ. ແມ່ນ ຍາກ. ລຸງເອກະເຕັກ ຂີ່ລົດຈັກໄປ. ໂອ້ຍ ແຕ່ເຂົ້າມາກິນນີ້ເກືອບລົ້ມນະຫະ. ແມ່ນ. ບອກກັນເຈົ້າຍູ້ລົດນະ. ໂດຍ. ຂ້ອຍບໍ່ກ້າເອົາມາຮອດພີ້ທາງບ້ານນ້ອງນ້ຳນະ. ເມີນພີ່ນ້ອງເອີຍ. ແມ່ນ. ເຮືອນໜ້ານ້ອຍຍັງວ່າຕິດຖະໜົນໃຫຍ່ເນາະ. ໂດຍ. ມັນກໍເລີຍຊິງ່າຍແດ່. ແມ່ນ. ໄປພໍ້ກັນ ເກືອບປີໄດ້ເຮົານີ້ເນາະ ບໍ່ໄດ້ມາຢ້ຽມມາຢາມທາງນ້ອງເພິ່ນ ຖືວ່າເປັນປີໄດ້ບໍ່ຈັກ. ບໍ່ໄດ້ພໍ້ເນາະ. ແມ່ນ ກະຕັ້ງແຕ່ນ້ອງນ້ຳຊື້ລົດໃໝ່ເນາະ ນ້ຳເນາະ. ແມ່ນ. ນ້ອງຊື້ລົດໃໝ່ຮອດປີແລ້ວບໍ່? ຮອດແລ້ວໃດ. ຮະ. ປີໜຶ່ງແລ້ວບໍ່ໄດ້ພໍ້ ເນາະ. ໂດຍ. ໂອ້ ດົນພໍສົມຄວນເລີຍພີ່ນ້ອງເອີຍ. ມານີ້ງາມກວ່າເກົ່າ ມີຜູ້ບ່າວຜູ້ແພ້ເບິດທຸກຄົນແລ້ວບໍ່ນີ້? ບໍ່ມີ. ມີແຕ່ຊິເຖົ້າກວ່າເກົ່າ. ມີແຕ່ຊິເຖົ້າກວ່າເກົ່າ. ໂດຍ. ເຖົ້າຂຶ້ນແຕ່ລະປີແຕ່ລະປີເນາະ. ໂດຍ. ຍັງບໍ່ມີຜູ້ບ່າວຜູ້ແພ້ເນາະ ຍັງໂສດພີ່ນ້ອງເອີຍ. ຕອນນີ້ຈັກປີລະ? 17. 17. ນ້ຳເດ້? 17 ມື້ອື່ນ. ເຮີ້ຍ. 23. 23. ໂດຍ. ນ້ຳ 21 ນ້ອຍ 21. ໂດຍ. ຂ້ອຍເຖົ້າກວ່າໝູ່. 15. ນີ້ມື້ອື່ນ 17. ມື້ 17 ເພາະວ່າມື້ອື່ນເປັນວັນເກີດ. ອໍ ມື້ອື່ນວັນເກີດ. ໂດຍ. ໂອ້ ຈັດງານວັນເກີດໄດ້ມື້ອື່ນເນາະ. ມີແລ້ວບໍ່ເງິນນະ? ບໍ່ມີ. ຍັງບໍ່ມີ. ບໍ່ມີ ໄປຫາໄມ້ຂາຍເອົາ. ໂດຍ. ເອົາຂະໜົມເປົ່າເອົາເພິ່ນ. ແມ່ນ. ສາວຂະໜົມມາໃຫ້ ອ່ະ ເດີ ແບ່ງກັນກິນເດີ. ໂດຍ ໂດຍ ເຮົາເນາະ ຜູ້ໃດກ້ອນຜູ້ໃດກໍຍັງດີ ໂດຍ ພີ່ນ້ອງເອີຍເນາະ. ມື້ອື່ນວັນເກີດເນາະ ຄົບຮອບ 17 ປີ. ໂດຍ. ຍັງບໍ່ມີຜູ້ບ່າວໃຫ້ຂອງຂວັນຂອງຫຍັງບໍ່? ບໍ່ມີ. ໂອ້ຍ ບໍ່ມີຄືເກົ່າ. ຍັງບໍ່ມີຄືເກົ່າເນາະ. ໂສດທຸກປີແຫຼະ. ໂສດທຸກປີ. ໂອ້ຍ ຕາຍແລ້ວບາດນີ້ພີ່ນ້ອງ ນຶກວ່າມີຄອບມີຄົວເບິດແລ້ວນະ. ຍັງເນາະ. ໂອ້ຍ ໄປໄກເລີຍ. ຢ່າວ່າເນາະ ບໍ່ໄດ້ພໍ້ແຕ່ດົນເຕີບບໍ່ພີ່ນ້ອງເອີຍ. ກະ ປີປາຍແລ້ວເນາະ ບໍ່ໄດ້ມາຢ້ຽມມາຢາມ. ຮູ້ຈັກທີມງານກະດົນແລ້ວເນາະ ຊິຮອດປີແລ້ວເນາະ ເວລາຜ່ານໄປໄວອີ່ຫຼີເນາະ. ໂອ້ ກວ່າປີແລ້ວບໍ່? ເພິ່ນຊິ 2 ປີແລ້ວໄດ໋. ແມ່ນ 2 ປີແລ້ວ ປີປາຍ. ເວລານີ້ກໍວ່າເວລາໄປໄວເນາະລຸງ. ແມ່ນ ໄວຢູ່. ເຮົາກໍເຖົ້າໄວຄືກັນເນາະ. ອ້າວ ເວົ້າຄວາມຈິງເນາະ. ມາຢູ່ນີ້ ນ້ອງນ້ຳເຖົ້າກວ່າໝູ່ເນາະ. ເຖົ້າກວ່າໝູ່. ເຖົ້າ ອາຍຸລາວຫຼາຍແຕ່ລາວ ແຕ່ວ່າລາວຍັງຄືຍັງນ້ອຍກວ່າໝູ່ເດ້ພີ່ນ້ອງ. ແມ່ນບໍ່? ເອີ ເຂີນ. ມີຂະຍອງ. ເອີ ບໍ່ມີຂະຍອງ ຄົນເລີຍ. ນີ້ເອົາ ເພາະວ່ານ້ອງນ້ຳເພິ່ນເປັນຄົນໂຕຫຸ່ນນ້ອຍພີ່ນ້ອງ ຄົນຜອມເນາະ. ແມ່ນ ມັນກໍເລີຍຄືເດັກນ້ອຍເນາະ. ເອີ ເຂີນບໍ່? ມື້ນີ້ນ້ອງນ້ຳຕຳສົ້ມແຊບແລ້ວມື້ນີ້ ເພາະວ່າມີຄົນຍອງເດ້. ແມ່ນບໍ່? ເອີ ແຊບ. ໃຫ້ດອກ ເຂົາຢ້ານທຳໂຕບໍ່ຖືກ ໃສ່ຫຍັງກໍບໍ່ ຮອດບໍ່ຖືກນັ້ນຕິ. ເຕ ໂອ້ ແຕ່ເຂີນມັນ ໂອ້ ແຕ່ເຂີນພີ່ນ້ອງເອີຍ. ແມ່ນ. ເຫັນໃນຄລິບມື້ນັ້ນ ຄືໄປໂດດນ້ຳຢູ່ໃສເຮີ? ພາກັນໄປໂດດນ້ຳຢູ່ໃສມື້ນະ? ຢູ່ນ້ຳຫ້ວຍ. ຫ້ວຍກະຕິດລະໜ້ອຍ. ບໍ່? ໂດຍ. ເອີ ຄືຊິຊົມເຢັນດີຄັກເນາະ ເພິ່ນໂຕລົງນີ້ວ່າ ເຢັນຈົນສັ່ນ. ໂອ້ຍ ນ້ອງມາຍເດ້ ນ້ອງມາຍ. ເຮົາກໍຄືກັນແຫຼະ ໄປຫາໜໍ່ໄມ້. ຫາໜໍ່ໄມ້ຄືເກົ່າເນາະເຈົ້າເນາະ. ໂດຍ. ອັນໂຮງງານໝ່ອງເຈົ້າໄປເຮັດເດ້ຊະ ອອກແລ້ວບໍ່? ໂຮງງານໄດ້ອອກແລ້ວ. ອອກແລ້ວ. ໂດຍ ເຮົາດົນແລ້ວ ໄດ້ແລ້ວ 18 ມື້ ເຮົາບໍ່ໄດ້ເຮັດ ເຮົາລົ້ມເລີຍ. ອໍ 10 ປາຍມື້ແລ້ວເນາະ. ໂດຍ. ອັນໂຮງງານອັນໝ່ອງເຈົ້າເຮັດກັບໝ່ອງອັນໃໝ່ນີ້ ອັນດຽວກັນບໍ່? ເອີ ເຮົາ ຮວມນະ. ອໍ ບໍ່ ໂຮງງານທີ່ໄຟໄໝ້ຫວ່າງໜຶ່ງນີ້ບໍ່ແມ່ນຂອງບໍ່? ບໍ່ແມ່ນ ນັ້ນເຮົາຢູ່ເທິງ. ອໍ ໂຮງງານເຈົ້າຢູ່ເທິງ. ໂຮງງານເປົ່າໆ ໂຮງງານຈີນນະ. ແຕ່ກີ້ໂຮງງານເປັນໂຮງງານອະດີດຂອງນ້ອງລະນ້ອຍກັບນ້ອງນ້ຳເລີຍ ໄປເຮັດແຕ່ກີ້ແຕ່ກ່ອນເນາະ. ບໍ່? ຫຼາຍປີແລ້ວ ຈຶ່ງຄ່ອຍເຮັດນະ 2-3 ປີພຸ້ນ ຢູ່ໃນໂຮງງານນະ. ຢູ່ໂຮງງານຕີນລົດແຕ່ກີ້ນັ້ນເດ້ເນາະ ນ້ອງນ້ຳ. ແມ່ນ. ເຮັດຕາກ ໂອ້ ຕາກແດດ ຕານີ້ກໍດຳໝົດ. ບໍ່? ເມື່ອດຳເກົ່າຍັງບໍ່ພໍ ແບບວ່າຢາງຕີນລົດເດ້ ມັນດຳເດ້ ເຮົາເລືອກຕີນລົດເດ້. ເມືອເຮືອນນະ ແມ່ຈົນຖາມວ່າເໝັນຕົນໂຕເຮົາເດ້ ຫົວນີ້ກະມັນເໝັນ ມັນຄິວ ມັນໄດ້ຄິວຢາງລົດເດ້. ຄົນດຳ ຄົນດຳໃສ່ແຮງດຳເນາະ. ແມ່ນ. ອັນນັ້ນໄດ້ບາງເທື່ອມື້ 10 20 ພັນ ເຂົາໄລ່ແບບເງິນເດືອນ. ໂອ້. ອັນນັ້ນຈີນໃຫ້ເດືອນລະ 4-5 ແສນເດ້. ອໍ ບາງເທື່ອກໍ ຕອນນັ້ນບໍ່? 6 ແສນ. ໂດຍ. ເງິນຕອນນັ້ນຫຼາຍເນາະ ນ້ອງນ້ຳເນາະ. ແມ່ນ. ບໍ່ມີວຽກເຮັດກໍເຮັດໂຮງງານຫັ້ນແຫຼະ. ຈັກຊິເຮັດຫຍັງ. ເພາະວ່າຕອນນັ້ນ ບໍ່ໄດ້ເຮັດໂຮງງານກໍຫາໜໍ່ໄມ້. ແມ່ນ. ແຕ່ກີ້ນັ້ນໜໍ່ໄມ້ມັນຫຼາຍ ມັນບໍ່ຄືດຽວນີ້ນະ ມັນອຶດໜໍ່ໄມ້. ແມ່ນ ເຂົາຖາງເດ້ ເຂົາຖາງໝົດ ເຂົາຖາງ ຖາງເຮັດໄຮ່ ແບບກົກມັນກໍໝົດຕາຍແລ້ວ. ກໍມັນ ຖ້ວມຕະຫຼອດເນາະ. ແມ່ນຢູ່ເດ້ ແບບປ່າ ຫາຄູ່ມື້ເລີຍ. ສວນມັນໄປເຂົ້າບ້ານໃດນີ້ກໍໜໍ່ໄມ້ດັບເບິດຄູ່ບ້ານ. ແມ່ນ. ຢູ່ບ້ານໜວດຄືກັນ ດັບເບິດ. ປ່າເຫັດປວກເຫັດປຽກຈະບໍ່ຍັງນີ້. ແມ່ນ. ເອົາດີ ແບບວ່າເພິ່ນໄປຖາງໄປສັບໄປຊາວເຮັດສວນມັນສວນອ້ອຍຫັ້ນແຫຼະພີ່ນ້ອງເອີຍ. ມັນກໍເລີຍເຮັດໃຫ້ພວກທີ່ເຫັດທຳມະຊາດ ພວກໜໍ່ໄມ້ໜໍ່ມັນ ກໍດັບໄປ. ໃຊ້ຄົກໃຊ້ສາກເຈົ້າຊິຕຳຢູ່ໃສນີ້? ຍັງບໍ່ມາ. ຍັງບໍ່ມາ. ຍັງບໍ່ທັນສຸກ ຖ້າມັນສຸກກ່ອນ. ຄົກຢູ່ ຈະລົງໄປຕຳຢູ່ພຸ້ນບໍ່ ຫຼືວ່າຂຶ້ນມາຕຳຢູ່ເທິງ? ຕຳຢູ່ນີ້ແຫຼະ. ເອີ ເອົາໜ້າທີ່ເລີຍ ເບິ່ງນ້ຳລົງເອົາ. ຊິລົງລ້າງຄົກກ່ອນ. ຊິລົງລ້າງຄົກ. ຄົກໂຕເກົ່ານັ້ນແຫຼະ. ບໍ່ ໃຊ້ຄົກໂຕເກົ່າອັນໃດ? ເອີ ໃຊ້ຄົກເດີ. ເອີ ພີ່ນ້ອງ ມາກໍຍັງຄືເກົ່າເນາະ ດຽວມາມາຄືເກົ່າພີ່ນ້ອງ. ແມ່ນ. ໃສ່ຄົກອັນນີ້ບໍ່? ໂອ້ ໃຜບໍ່ມີເດ້ລຸງ. ແມ່ນ ແມ່ນ ຄວາມເຈົ້າ ຂ້ອຍບໍ່ຖຽງຕົວນີ້ ຂ້ອຍບໍ່ຖຽງຕົວນີ້ ຍາກທີ່ຈະແຕກອີກພີ່ນ້ອງ. ລົດ 10 ລໍ້ຢຽບກໍບໍ່ແຕກ. ຖິ້ມຢູ່ພີ້ກໍບໍ່ແຕກ. ໂຍນຖິ້ມກໍບໍ່ແຕກ. ແມ່ນ 10 ລໍ້ຢຽບກໍບໍ່ແຕກເດ້. ແມ່ນ. ຄັກຢູ່ພີ່ນ້ອງ ຄົກລາວ ຄົກແບບ ຕະກີ້ບ້ານໜວດ ເຮືອນໜວດກໍເຮັດຄືກັນ. ໂດຍ. ແຕ່ທີນີ້ພໍເຮົາບໍ່ໄດ້ຄ່ອຍໃຊ້ ມັນກໍເລີຍເກີດເຫັດບາດນີ້. ຕະກີ້ແຖວບ້ານນີ້ກໍມີແຕ່ຄົກນີ້ແຫຼະ ເຂົາເຈົ້າໃຊ້ເດ້ ຕະກີ້ແຕ່ກ່ອນນັ້ນເດ້. ແມ່ນຢູ່ພີ່ນ້ອງ. ດຽວນີ້ນະ ມີເຂົາຂາຍແລ້ວເດ້. ແຕ່ເກົ່າຄົກໄມ້ນີ້ເນາະ. ໂດຍ. ເພິ່ນຊິເອົາໄມ້ແດງເດ້ເທື່ອເນາະ. ແມ່ນ. ໄມ້ແດງມາເຈາະ ເຈາະລົງພີ່ນ້ອງ ໄມ້ແດງມັນເປັນເນື້ອແຂງເດ້. ໄມ້ແດງ ໄມ້ດູ່ ເຂົາເຈົ້າເຮັດຫຼາຍໄມ້. ແມ່ນ. ຊຸມື້ນີ້ຫາຍາກແລ້ວໄມ້ດູ່ໄມ້ແດງນະ. ເອົ້າ ຄິດວ່າໄມ້ແດງ ຄິດບໍ່ໄດ້ພໍ້ດຽວນີ້. ເຮືອນເຮົາຍັງມີຢູ່ໄມ້ດູ່. ໄມ້ຫຍັງ ໄມ້ດູ່ບໍ່? ຍັງມີເຕັມຮາກໄມ້ເຮືອນເຮົາ. ເຮືອນເຈົ້າ ອັນ ຍັງຢູ່ຫຼັງເກົ່າບໍ່? ໂດຍ. ໂອ້ຍ ຊິຍ້າຍໄປໃສ ຫຼັງເກົ່າຫັ້ນແຫຼະ. ບໍ່ ຍັງ ຫຼັງເກົ່າຫຼັງເດີມ. ຫຼັງເກົ່າຫຼັງເດີມ. ໂດຍ. ຢ້ານວ່າມີທາງຜູ້ໃຫຍ່ໃຈດີມາລັກເຮັດໃຫ້ນະ. ບໍ່. ຍັງເນາະ. ຍັງຄືເກົ່າ. ເຈ ເຈເນາະ. ວ່າໃຈຈົດໃຈຈໍ່ແຕ່ລະຄົນພີ່ນ້ອງເອີຍ. ຖ້າລຸ້ນ ເຖົ້າແລ້ວ. ຫິວເຂົ້າບໍ່? ບໍ່ ບໍ່ຫິວ ກິນແລ້ວ. ກິນແລ້ວ. ໂດຍ ແຕ່ຢາກກິນສົ້ມຊິເນາະ. ໂດຍ. ນ້ອງຫຼ້ານ້ອຍຈັກປີແລ້ວກີ້ ເຮົາລືມແລ້ວ. 21. 21 ເນາະ. ໂດຍ. ເປັນນ້ອງຂອງນ້ອງນ້ຳ 2 ປີ. ໂດຍ. ແຕ່ວ່າເພິ່ນຄົນຫຸ່ນໃຫຍ່ເນາະ. ແມ່ນ. ຮູ້ສຶກວ່າອ້ວນຂຶ້ນເນາະ ດຽວນີ້ເນາະ. ຢູ່ນີ້ບໍ່? ໂອ້ ບໍ່ພໍດົນເຕີບມານີ້ ຮູ້ສຶກວ່າອ້ວນເດ້ພີ່ນ້ອງເອີຍ ຫຼືວ່າເປັນນຳ ໃຜກະທ້ວງເດ້ລຸງ. ບໍ່? ວ່າດຽວນີ້ນະ ນ້ຳໜັກເຮົາຂຶ້ນ ເຂົາວ່າ ນ້ຳໜັກຂຶ້ນ. ໂດຍ. ຕະກີ້ນະ ຈ່ອຍໆກວ່ານີ້. ໂອ້ຍ ຕອນພໍ່ເພິ່ນແລກໆນັ້ນ ຈ່ອຍໆ ຈ່ອຍໆ ຊິປະມານນ້ອງທາຍນີ້ແຫຼະ. ໂດຍ. ນ້ອງມາຍເນາະ. ໂດຍ. ແຕ່ວ່າເພິ່ນ ຫຸ່ນເພິ່ນບໍ່ໄດ້ອ້ວນແບບຊີ້ພີ່ນ້ອງເອີຍ. ໂດຍ. ຕອນນັ້ນ ແຕ່ວ່າຕອນແລກໆນີ້ ທາງບ່າວຍາວເນາະ. ໂດຍ. ພົບເຈີນ້ອງ ແມ່ນ ແລກໆເລີຍ ໃຫ້ມາເປັນລ່າມເລີຍພີ່ນ້ອງເອີຍ. ໂດຍ. ຄັ້ງແລກເລີຍ. ແມ່ນ ຄັ້ງແລກເນາະ. ນີ້ພີ່ນ້ອງ ຄົກມາແລ້ວ. ໂອ້ ຄົກ. ອັນຈະວ່າເກີດກ່ອນນ້ອງນ້ຳຢູ່ຈັກ? ບໍ່. ຮະ? ຂ້ອຍເກີດກ່ອນ. ຂ້ອຍ ເຈົ້າເກີດກ່ອນບໍ່? ຂອງແທ້ພີ່ນ້ອງເອີຍ ບໍ່ມີຂາຍໃນຕະຫຼາດ. ແມ່ນ ຫາໃສ່ບໍ່ໄດ້. ບໍ່ມີເລີຍ ບໍ່ມີຂາຍໃນຕະຫຼາດ. ຈີນຈະບໍ່ເດີ. ເປື່ອຍແລ້ວບໍ່? ເປື່ອຍແລ້ວ. ນີ້ຕິດບ່ວງມາ. ເປື່ອຍແລ້ວພໍດີ. ໂອ້ ແລ້ວ ຕົກໃຈໂຕນີ້ເພິ່ນເດ້ເນາະ ຖືກນ້ຳຖືກຫຍັງນີ້. ອາຍົງມາ ໃຫ້ຕາເອົາເປື່ອຍອັນ ອາຍົງ ມານຳ ອາຍົງບ່ວງ ເຈາະໄວ້ ໄວ້. ຍັງບໍ່ເປື່ອຍບໍ່? ຍັງ. ສຽບຄືນ. ຍັງບໍ່ຮອດ 10 ນາທີຊ້ຳ. ແມ່ນ. ເຮົານັ່ງເວົ້າຢູ່ຍັງບໍ່ຮອດ 10 ນາທີຢູ່ນີ້. ເຫຼືອ. ຫິວກໍກິນຂະໜົມເດີຖ້າ. ໂດຍ. ກິນຢູ່ແຫຼະ ເປັນຫຍັງ ເອົາມາໃຫ້ກິນເນາະ ບໍ່ໄດ້ມານັ່ງເບິ່ງເດ້. ໂດຍ. ກຳລັງເບິ່ງ. ກິນສົ້ມກ່ອນ. ກິນສົ້ມກ່ອນໄປກິນຂະໜົມ. ບໍ່? ແກ້ເຜັດ ອັນນີ້ແກ້ເຜັດ. ແກ້ເຜັດບໍ່? ໂດຍ. ແກ້ສະບາຍຮ້ອນທ້ອງ. ມື້ນີ້ຊິໃຫ້ນ້ອງນ້ຳຕຳສົ້ມຕຳ. ແມ່ນບໍ່? ກິນສີມືນ້ອງນ້ຳ. ປົກກະຕິລະນ້ອຍເປັນຄົນຕຳໃຫ້ກິນ. ບໍ່? ໂດຍ. ໂອ້ ເອົາ ລອງເບິ່ງພີ່ນ້ອງ ນ້ອງກະຊິລອງເບິ່ງກັນແຫຼະ. ບໍ່ໄດ້ເຫັນເພິ່ນຕຳຈັກເທື່ອພີ່ນ້ອງເອີຍ. ກະເຫັນຢູ່ເຂົາເຈົ້າກິນກັນ ແຕ່ວ່າບໍ່ໄດ້ເຄີຍແບບນັ່ງຖ່າຍຕອນນ້ອງເພິ່ນຕຳສົ້ມ ໂດຍ ຕຳແຈ່ວນະພີ່ນ້ອງ. ກະນ້ອງໜວດມາຕະກີ້ ປີກາຍນີ້ແຫຼະ ເວົ້າໄປປີກາຍນີ້ພີ່ນ້ອງເອີຍ. ໜວດກໍບໍ່ໄດ້ຂຶ້ນມາເລີຍ ຈົນກະທັ່ງຫາຊິກັບຂຶ້ນມາອີກທີ ກະຊ່ວງເຮັດເຮືອນນ້ອງໃຈດີເພິ່ນ. ແມ່ນ. ພີ່ນ້ອງ ຊ່ວງນັ້ນເຮົາຕິດຕາມຢູ່ຄລິບລຸງນະ ລຸງຢູ່ໃສ ຢູ່ພະລານບໍ່? ແມ່ນ. ລຸງຢູ່ ຢູ່ພະລານພີ່ນ້ອງເອີຍ. ກະພໍດີທາງນັ້ນບໍ່ມີງານ ແລ້ວກະກັບຂຶ້ນມາພີ້ບາດນີ້. ອໍ ມີບ່ອນງານມີຢູ່ໃສກະເຮັດຢູ່ນັ້ນເນາະ. ແມ່ນ. ກະຕອນນີ້ກະກຳລັງເຮືອນນ້ອງລັງເນາະ. ໂດຍ. ແລ້ວກະເຂດຕໍ່ໄປກໍໜ້າຊິເປັນເຂດເຮືອນນ້ອງວັດໃຈ ທີ່ເຮືອນເພມື້ເຊົ້ານີ້ແຫຼະ. ເຫັນຢູ່ຄລິບນັ້ນເນາະ. ແມ່ນ. ບໍ່ຮູ້ວ່າລາວນອນຢູ່ໃສເນາະ ຕາອີຕົນ ບ້ານໃດ? ແກ້ງຄາຍ ແກ້ງຄາຍ. ຕອນທີ່ລາວໜຶ້ງເຂົ້າມື້ເຊົ້ານີ້ນັ້ນ ເຂົາວ່າມັນລົ້ມຕອນລາວໜຶ້ງເຂົ້ານັ້ນ. ໂອ້ ບໍ່ຢາກນຶກສະພາບເລີຍ ເຮືອນລົ້ມເລີຍ. ແມ່ນ. ລາວບໍ່ເປັນຫຍັງບໍ່ລຸງ? ລາວບໍ່ໄດ້ຢູ່. ອໍ ຈັງຫວະລາວບໍ່ໄດ້ຢູ່ເຮືອນພໍດີ. ໂດຍ. ລາວກຳລັງອອກໄປຕັດໄມ້. ໂຊກດີເນາະ. ໂຊກດີເນາະ. ແມ່ນ. ບໍ່ໄດ້ຢູ່ເຮືອນ. ແຕ່ວ່າແມວລາວກໍເກືອບບໍ່ລອດ. ເກືອບແມວລາວ. ເປັນຕາອີຕົນເນາະ. ຂ້ອຍກໍເບິ່ງຄືກັນຄລິບລາວ ມີແມ່ເນາະ ມີແຕ່ສອງແມ່ລູກເນາະ. ແມ່ນ. ຕາອີຕົນແຮງ. ຕາອີຕົນຢູ່ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນຊິເປັນຄົນເວົ້າບໍ່ເກັ່ງພີ່ນ້ອງເອີຍ. ໂດຍ. ເນາະ ແຕ່ວ່າ ກໍເລີຍຕຳສົ້ມຕຳ. ເອົາ ພີ່ນ້ອງ ມາເບິ່ງເພິ່ນຕຳກ່ອນ. ອັນນີ້ຄົນຖ້າກໍໃຈຈົດໃຈຈໍ່ ທາງພຸ້ນກໍໄດ້. ເວລາກໍໄດ້ ຕຳໂລດ. ເນາະ ເບິ່ງພີ່ນ້ອງ ຈັກແຊບຈັກບໍ່. ແຊບບໍ່ແຊບກໍຂຶ້ນຢູ່ກັບປາແດກແປ້ງນົວຫັ້ນແຫຼະເນາະ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໄປຈາກໂຮງຮຽນ ເລີຍນະເຮົາ. ໂອ້ ຄັກອີ່ຫຼີຄົກນີ້. ຄັກບໍ່? ເຮີ້ຍ ໄປບໍ່ມີໃດ໋. ບໍ່ມີພີ່ນ້ອງ ຫາຍາກຢູ່. ດຽວກັບອັນວ່າອັນຫວດເຂົ້າທີ່ວ່າເປັນໄມ້ນີ້ເດ້ ນັ້ນກະເຫັນເຮືອນນ້ອງອີ່ຫຍັງເນາະຕອນນັ້ນ ຢູ່ບ້ານນາ ທາງແວ່ເຂົ້າໄປບ້ານອັນ ບ້ານເມືອງແສນນັ້ນແຫຼະ. ຈັກບ້ານຫຍັງເຮົາກໍບໍ່ຈຳໄດ້. ອັນນັ້ນຫົວລາວເປັນໄມ້ນະ. ໂດຍ. ແບບເຈາະເຂົ້າໄປຄືໂກນໄມ້ນີ້ເດ້. ໂດຍ. ເຈາະເບຍຊ່າງເດີ. ມີ FC ຄອມເມັນວ່າ ນ້ອງຫຼ້ານ້ອຍ ທຳໄມໃສ່ຊູລົດເຍີະຈັງ? ໃສ່ໜ້ອຍແຊບໜ້ອຍຊີ້. ແມ່ນ ໃສ່ຫຼາຍແຊບຫຼາຍ. ແຕ່ຜົງຊູລົດນີ້ນະ ມັນຊິບໍ່ແຮງສ່ຳຜົງຊູລົດທີ່ວ່າອາໂນໂມໂຕະເນາະ. ໂດຍ. ພີ່ນ້ອງກໍຕາມສັງເກດກິນນະ. ແຖວນີ້ມີແຕ່ເຂົາເຈົ້າກິນແບບນີ້. ແມ່ນ ເປັນນົວຫວຽດເນາະ. ໂດຍ. ເພາະວ່າສັງເກດເບິ່ງນີ້ ຖ້າວ່າເຮົາໃສ່ອາໂນໂມໂຕະນີ້ ໃສ່ໜ້ອຍດຽວໜຶ່ງພີ່ນ້ອງເອີຍ ແຕ່ວ່າເຮົາກໍຮູ້ລົດຊາດຂອງຜົງຊູລົດ ແຕ່ວ່າໂຕນີ້ເຮົາໃສ່ຫຼາຍ ຈັ່ງຊິຮູ້ວ່າເຮົາມີລົດຊາດນະ. ໂດຍ. ໄປເອົານັ້ນ. ໂດຍ. ເພື່ອນນັ້ນເດີ. ອັນນັ້ນໃຈເດີເລີຍເຮົາ. ຄວັນອອກປູ ໆ ຍັງບໍ່ທັນໄດ້ເປື່ອຍດອກ. ປີໜ້າເຈົ້າຕຳເຈົ້າອັນນັ້ນຖ້າ. ນ້ອງນ້ຳພາແຊບ. ນ້ອງນ້ຳ ຢູທູບເບີໜ້າໃໝ່ກັບນ້ອງໜ້ານ້ອຍ ພີ່ນ້ອງເນາະ. ໂດຍ. ສຽງມັນດັງເດີ FC. ຝາກ FC ໝົດສູ່ຜູ້ສູ່ຄົນຕິດຕາມເດີ ຊ່ອງຢູທູບນ້ອງນ້ຳກັບນ້ອງຫຼ້ານ້ອຍ. ເຮົາລະເບິ່ງເຂົາຕິດຕາມດີໃຈແຮງ ຮອດ 1000 ແລ້ວ ດີໃຈເລີຍ. ໂດຍ. ຄິດໄວ້ຫາກັບ 900. ອັນນີ້ 900. ໂດຍ. ໂອ້ ມື້ອື່ນໄດ້ແລ້ວ. ມື້ອື່ນບໍ່? ໂອ້ ເຈົ້າບໍ່ລົງຄລິບກໍບໍ່ໄດ້ເດີ. ແມ່ນ ຄັນລົງຄລິບນັ້ນໄດ້. FC ຜູ້ໃດທີ່ເຫັນຄລິບລຸງໜວດກໍຝາກຕິດຕາມນ້ອງຫຼ້ານ້ອຍກັບນ້ອງນ້ຳແດ່ເດີ. ຖືວ່າສາວດາວເທິງ. ໂດຍ. ຢູທູບເບີສາວດາວເທິງ ພີ່ນ້ອງເອີຍ. ໂດຍ. ເນາະ ຄົນງາມເນາະ. ໄດ້ມາໃນຕາກຳດຽວເຮົາ. ກົດກັບບໍ່ແຊບ. ຢູ່ໝ່ອງເຮືອນເຈົ້ານີ້ມີສັນຍານເນັດແດ່ບໍ່ຊຸມື້ນີ້? ເຮົາໄປໂຫຼດຢູ່ເຮືອນປ້າຂ້ອຍ. ໂອ້. ມີກໍບໍ່ແຮງ ພໍໄດ້ຫຼິ້ນ. ຂ້ອຍບາງເທື່ອອອກບ້ານດົງ ຂ້ອຍຢູ່ເຮືອນແຮງ ແຕ່ບໍ່ແຮງປານໃດ. ຂ້ອຍໄປໂຫຼດ ເປັນ 2 ຊົ່ວໂມງເດ້ ເປັນ 2 ຊົ່ວໂມງແລ້ວອອກບ້ານດົງ. ໃຊ້ເວລາເນາະ. ໂດຍ. ແຕ່ເຮືອນນ້ອງນ້ຳນີ້ຍາກພີ່ນ້ອງ. ແມ່ນ ເຮືອນນ້ອງນ້ຳຍາກແຮງ. ເຮົາຫຼິ້ນນັ້ນໄດ້. ເຮົາຫຼິ້ນແບບເຮົາຫຼິ້ນທຳມະດານີ້ ວ່າເຮົາຊິໂທອີກບໍ່ໄດ້ເດ້. ບໍ່? ເບືອກມີຈຸນ ຕອນທີ່ທີມງານເຂົ້າມາໃໝ່ໆ ມາເຮືອນເພິ່ນນັ້ນ ບໍ່ໄດ້ໃຊ້ເນັດບໍ່ໄດ້. ຫາຍກັບເຈົ້າ. ເອົາລະບາດນີ້ເນາະ ເວົ້າພາສາພື້ນບ້ານເພິ່ນໄດ້ບາດນີ້. ໂດຍ. ເວລາຖ່າຍຄລິບນີ້ເວົ້າພາສາພື້ນບ້ານບໍ່? ບໍ່. ບໍ່ ເວົ້າພາສາພື້ນບ້ານ ເຂົາເຈົ້າຄິດວ່າເປັນຄົນຂະເໝນໄດ໋. ໂດຍ. ບໍ່ກ້າເວົ້າພາສາລາວເທິງ ຢ້ານ FC ບໍ່ເຂົ້າໃຈ. ຟັງບໍ່ເຂົ້າໃຈແນ່. ກະເຮົາເວົ້າເຮົາແປໄດ້. ໂດຍ. ເຮົາກໍເວົ້າເປັນພາສາລາວເທິງ ແລ້ວເຮົາກໍມາແປເປັນພາສາລາວ ກໍໄດ້ຄືກັນ. ໂດຍ. ເນາະ ຖ້າວ່າເຮົາຊິເວົ້າແລ້ວເຮົາບໍ່ມີ ເຮົາບໍ່ແປແຫຼະ ຖ້າເວົ້າແລ້ວເຮົາບໍ່ແປ ຢ້ານເພິ່ນບໍ່ເຂົ້າໃຈ. ໂດຍ. ຖ້າເວົ້າແລ້ວເຮົາກໍແປໄປນຳໄດ້ຢູ່ ແບບວ່າໃຫ້ທາງເພິ່ນຮູ້ວ່າພື້ນຖານບ້ານເຮົາເປັນແນວໃດນະ. ໂດຍ. ເນາະ ພີ່ນ້ອງ ການໃຊ້ຊີວິດ. ຈັກແລ້ວ. ມື້ນີ້ຊິມາກິນສີມືນ້ອງນ້ຳ. ເຄັມເບິດແລ້ວບາດນີ້ ເຄັມເບິດແລ້ວ. ເຄັມມື. ເຄັມມືແລ້ວ. ເຄັມສີ່ຫ້າມື້. ເຄັມແລ້ວບາດນີ້ ຕ້ອງໃສ່ ເອົາເນາະ ໂດຍໆ. ບໍ່ເຄັມ ແຮງນົວ. ແຮງນົວບໍ່? ແຮງນົວ. ໄອ້ດອກນົວ. ເຈາະໜຶ່ງດີ. ຍິ່ງເຮົາຢ້ານບໍ່ໄດ້ໃສ່ນ້ຳປາ. ເຮົາໄປຢູ່ໃສ ປາແດກນີ້ຢູ່ຫວຽດກະແມ່ບຸນລຳ ຢູ່ຫວຽດກໍມີ. ແມ່ນ ປະເທດໃດກໍຫຼາຍ ຖືວ່າລາວຕີຕະຫຼາດແຕກ. ແມ່ນ. ແມ່ນ. ຂາຍດີເນາະ. ທົ່ວປະເທດເລີຍເນາະ ວ່າງ່າຍໆ. ທຸກປະເທດ. ແມ່ນ. ທຸກປະເທດພີ່ນ້ອງ ຖືວ່າຕີຕະຫຼາດແຕກຂະໜາດຢູ່ ຊິເປັນໃນເມືອງ ຫຼືວ່າຊົນນະບົດ. ຕຳໝາກເຜັດກໍຕຳຢູ່ນີ້ ຈັກມື້ ຕຳຢູ່ນີ້. ຕຳຢູ່ນີ້ບາດນີ້. ໝາກເຜັດກໍຕຳຢູ່ນີ້. ໂອ້. ເຮົາມີຄົບ. ເບິ່ງເພິ່ນປຸງກ່ອນ. ສະຫຼາດຂອງສາວໆ ໃຫ້ມັນນົວ. ແດກນົວໄມ່ກົວໃຄ. ໃສ່ຫຼາຍແຊບຫຼາຍ. ໃສ່ໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ຫຼາຍເຄັມຫຼາຍ. ປາແດກນົວໄມ່ກົວໃຄ ນີ້ປາແດກຂອງ ນີ້ເນາະ ລຸງໝ່ຳເພິ່ນເນາະ ພີ່ນ້ອງເອີຍ. ເອົ້າ ຄືມັນພຸດຂຶ້ນນີ້. ມັນເສຍແລ້ວຈັກນ້ຳນີ້ນະ. ບໍ່ ນ້ຳຂະເຍົາເດ້. ບໍ່ ກໍເປັນສີນີ້ຈ້ະ. ແມ່ນ. ອໍ ປາແດກຜາຂາວບໍ່? ນີ້ປາແດກ. ໂອ້. ໂອ້ ໃສ່ສອງສາມເລີຍ ເຮົາໃສ່ສູດສອງເດ້. ໂອ້ ເອົາ ພີ່ນ້ອງ FC ມາຖ້າກິນຕຳໂຮມກັນເດີພີ່ນ້ອງ. ໂອ້ ນ້ອງມາຍກໍໃຈຈົດໃຈຈ່ອຢູ່. ນ້ອງມາຍ ມື້ນີ້ບໍ່ໄດ້ໄປຫາໜໍ່ໄມ້ເນາະ. ງານກໍບໍ່ໄດ້ເຮັດ 10 ປາຍມື້ແລ້ວ. ເຮັດແລ້ວ. ເປັນຈັ່ງໃດຕອນນັ້ນທີ່ວ່າທາງອັນ ວ່າມີຜູ້ບ່າວເຖົ້າມາຫາ ຮະ ລະມາລາວກໍບໍ່ຢາກເມືອແລ້ວ. ຈັກຈຳປັດອັນແຕ່ ເພື່ອລາວຊິວ່າລາວເມືອໄດ້ກໍວ່າບຸນສາລະວັນໄປປວດຫົວພີ່ນ້ອງເອີຍ. ປະບຸກບວກ ເຈົ້າໄວ້ບໍ່ໄດ້ ເຈົ້າໄວ້ຫຼືບໍ່ໄດ້. ເອົາ ຢ່າ ຢ່າ. ເປັນຈັ່ງໃດ? ເຜັດ ເຜັດ ພີ່ນ້ອງເອີຍ. ໃສ່ຕື່ມນ້ຳປາຮ້າເນາະ. ຕື່ມປາຮ້າອີກ ໃຫ້ມັນເຄັມຫຼາຍ. ຕີນໄກ່. ໂອ້ ໄວເນາະ ເວລານີ້ ແປັບດຽວໜຶ່ງ ຄ່ຳແລ້ວ ຄ່ຳແລ້ວພີ່ນ້ອງ. ຝົນຕົກຖ່າຍຄລິບກໍຍາກພີ່ນ້ອງ ໄປທາງໃດກໍ ແມ່ນເນາະ. ໂອ້ ລຸງອີກ ຂີ່ລົດຈັກອີກເນາະ. ແມ່ນ ຂີ່ລົດຈັກມັນມື່ນນະພີ່ນ້ອງເອີຍ. ໄປໃສກະລຳບາກ ຍາມໜ້າຝົນນີ້. ອົດເອົາລຸງ ອີກ 2 ເດືອນ. ຮະ? ອີກ 2 ເດືອນ 2 ເດືອນກໍວິດຍາມຝົນແລ້ວ. 2 ເດືອນມີລົດ. ເຮົານຶກວ່າອີກ 2 ເດືອນຊິມີລົດນະ. ໂອ້ ພີ່ນ້ອງເອີຍ ໜັກເລີຍເນາະລຸງ. ໝູ່ວ່າຍັງ 2 ເດືອນບໍ່ມີລົດຖ່າຍ. ຄິດວ່າອີກ 2 ເດືອນຊິມີຂ່າວດີມີລົດ. ເດ້ ໂຕອັນ ຝົນຕົກແບບນີ້ມີລົດໃຫຍ່ຂີ່ຄືຊິດີເນາະ. ອົດເອົາເດີ ອີກ 2 ເດືອນກໍໝົດຍາມຝົນແລ້ວ. ເອົາ ບາດນີ້ພີ່ນ້ອງ ໃກ້ເດີພີ່ນ້ອງເດີ. ຄືເປັນຕາແຊບແທ້. ແຊບເນາະ. ໂດຍ ຝີມືຄົນເຮັດ. ດຽວນີ້ທາງນີ້ລໍຖ້າ ທາງນີ້ກໍລໍຖ້າເນາະ ພີ່ນ້ອງເອີຍ. ໂອ້ ເຮົາເບິ່ງຄືໄດ້ໜ້ອຍເນາະ. ຮະ? ເຮົາເບິ່ງຄືໄດ້ໜ້ອຍໜຶ່ງ ມັນຄືຫຼາຍວະ. ໂອ້ ຊິມລອງນ້ອງລະໜ້ອຍ ແຊບບໍ່? ບໍ່ແຊບ ລົດໄຟ ປຸງໃໝ່. ຂໍອະນຸຍາດໃສ່ມືຊີມເດີພີ່ນ້ອງ. ໂອ້ ໃສ່ມືແຫຼະມັນຄັກ. ບໍ່ແຊບກໍບໍ່ແຊບເດີ. ໂດຍ ຄູກ່ອນ. ແຊບບໍ່? ແຊບບໍ່? ຖາມ ຄູແຫຼະ. ດຽວບໍ່ມີເນາະ ດຽວບໍ່ໄດ້ຫາເງິນ. ບໍ່ແຊບກໍບໍ່ແຊບເດ້. ເຈາະ ໄປເຈາະອີກ. ເຈາະເລີຍ ເຈາະກັນ. ບໍ່ແຊບ ບໍ່ແຊບມັນຮູ້ໄປຕິບາດ. ເກີນອັນດຽວເນາະ. ເຕີມອີກ. ເຕີມອີກ ກິນໄດ້ ໃຫ້ມັນແຊບ. ມັນຫອມໄປໃນນ້ຳເດ້. ຫອມບໍ່? ຫອມຢູ່. ເຮົາໄດ້ນ້ຳ ອື່ນນ້ຳລາຍກຶກໆຢູ່. ແຕ່ວ່າຄົນໃຫ້ມັນທົ່ວເດີ ສີຜົງນົວດັງກວບກຽບກວບກຽບຢູ່. ໂອ້ ກິ່ນຫອມມາແລ້ວ ຄືຊິໃຊ້ໄດ້ແລ້ວບາດນີ້ ພີ່ນ້ອງເອີຍ ຄືຊິແຊບນົວແລ້ວ. ເອົາ ຊີມອີກ. ເອົາ ຄວາມຊົວ ເຜັດ. ມາຊີມກໍໄດ້ ຖ້າກິນບໍ່ຊີມກໍແຊບ. ເປັນໃດ? ແຊບ. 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 ຊີມລອງເບິ່ງ. ບໍ່ແຊບຈັ່ງໃດນ້ອງນ້ຳບໍ່ໃຫ້ກິນ. ບໍ່ແຊບ. ຊີມລະ. ບາດນີ້ພີ່ນ້ອງຈັດແຈງໝ່ອງນັ່ງຄັບ. ໂອ້ ຄັກແລ້ວ ຄັກແລ້ວ. ເຈົ້າຄືບໍ່ມາ ນູລາມານຳ? ນູລາຄາເຝົ້າເຮືອນ. ແມ່ນບໍ່? ໂດຍ. ຢ້ານເຂົາລັກສົມບັດ. ແມ່ນບໍ່? ໂດຍ. ສົມບັດ ສົມບັດຄືອະໄລວະ? ເກີນໄປ. ມາພີ່ນ້ອງ FC ສູ່ຄູ່ສູ່ຄົນ ມາກິນຕຳນຳກັນເດີ. ກິນກ່ອນໄດ້ ຈັ່ງດຽວບໍ່ທັນໝູ່ເດ້. ມາເດີລຸງ FC ມາສູ່ຄູ່ສູ່ຄົນ. ມາເດີ FC ກິນຕຳເຂົ້າປຸ້ນນຳກັນ. ລຸງມາເດີ. ໂດຍ ໂດຍ ໂດຍ. ກິນບໍ່ລຸງ? ກິນ ໃຫ້ເຈົ້າກິນກ່ອນ ດຽວເຈົ້າຊິບໍ່ອີ່ມ. ເຮົາກິນເຂົ້າມາແລ້ວກິນ. ໂດຍ. ເນາະພີ່ນ້ອງ ມາກິນຕຳຊົ່ວ ຫຼືວ່າຕຳຕີນໄກ່ນຳນ້ອງເພິ່ນເດີ ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ໂດຍ. ບາດນີ້ມີແຕ່ວ່າທ້າຍຄລິບນີ້ ເຮົາຊິຂໍຈົບຄລິບ ປິດຄລິບເດີ. ກໍມີແຕ່ຝາກທາງຊ່ອງ ຕິດຕາມຊ່ອງນ້ອງເພິ່ນເດີ ໂດຍ ພີ່ນ້ອງ ນ້ອງຫຼານ້ອຍແລະນ້ອງນ້ຳ ເດີ FC. ໃກ້ແລ້ວແຫຼະພີ່ນ້ອງເນາະ. ຕິດຕາມຂ້ອຍກັບນ້ອງຫຼານ້ອຍນຳ ເດີ. ໂດຍ. ກໍບໍ່ຄ່ອຍໄດ້ຍິນປານໃດ ສຽງໄມເພິ່ນບໍ່ມີເດີພີ່ນ້ອງເດີ. ໂດຍ. ເນາະ ອັນນັ້ນວ່າທາງຜູ້ໃຫຍ່ເພິ່ນວ່າ FC ເນາະ. ໂດຍ. ຢາກຊື້ໄມໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ສາທຸ. ດຽວນ້ອງລ່ຳລາເດີ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງ. ກໍບໍ່ມີຫຍັງຫຼາຍ ມາອັບເດດເດີ ສຳລັບຄລິບນີ້ລ່ຳລາແລ້ວ ສະບາຍດີ.